ກະຊວງປ້ອງກັນປະເທດຈະຮັບເອົາຄູອາສາສະໝັກ 2,000 ຄົນ ເຂົ້າເປັນທະຫານ ເຮັດໜ້າທີ່ເປັນຄູສອນ. ໜັງສືພິມກອງທັບລາຍງານວັນທີ 29 ມິຖຸນາ 2025 ວ່າ ກະຊວງປ້ອງກັນປະເທດຈະຮັບເອົາຄູອາສາສະໝັກ 2,000 ຄົນ ເຂົ້າເປັນທະຫານ ເຮັດໜ້າທີ່ເປັນຄູສອນ ຊ່ວຍສອນຢູ່ເຂດຫ່າງໄກສອກຫຼີກ, ເຂດທຸລະກັນດານ, ເສັ້ນທາງຫຍຸ້ງຍາກ, ຕັ້ງຢູ່ເຂດພູດອຍ, ສັນຍານອິນເຕີເນັດບໍ່ມີ, ບໍ່ມີຕະຫຼາດ, ໄຟຟ້າເຂົ້າບໍ່ເຖິງ. ກໍລະນີເຈັບເປັນກໍມີໂຮງໝໍ ຫຼື ສຸກສາລາປິ່ນປົວ ໃນຮູບແບບສອນຊົ່ວຄາວ ເຊັ່ນ ກໍລະນີຄູຜູ້ໜຶ່ງບໍ່ສະບາຍ, ພັກເກີດລູກ, ໄປປະຊຸມ, ແກ້ໄຂວຽກຄອບຄົວ ຫຼື ມີເຫດສຸດວິໄສຕ່າງໆ. ທະຫານອາສາເຂົ້າໄປຊ່ວຍສອນ ທີ່ຄັດເລືອກສ່ວນຫຼາຍແມ່ນຮຽນຈົບວິຊາສະເພາະສາຍຄູມາກ່ອນ ແລະ ຄັດເລືອກເອົາອົບຮົມໄລຍະສັ້ນ ແລະ ຊັບຊ້ອນໄປສອນຢູ່ເຂດຫ່າງໄກສອກຫຼີກຕາມຈຸດຕ່າງໆທີ່ມີຄວາມຕ້ອງການ. ໂດຍຜູ້ໄດ້ຮັບເຂົ້າເປັນທະຫານຄູ ຈະຮັບນະໂຍບາຍຕ່າງໆ ເປັນຕົ້ນແມ່ນ ປະດັບທຽບຊັ້ນ, ຂັ້ນເງິນເດືອນຕ່າງໆ ຕາມລະບຽບການຂອງກອງທັບ. ສ່ວນນາຍ ແລະ ພົນທະຫານທີ່ໄປຊ່ວຍສອນນັ້ນ ກໍໄດ້ຮັບເງິນນະໂຍບາຍເພີ່ມຕື່ມ 70% ຂອງເງິນພື້ນຖານ. ທັງໝົດນີ້ແມ່ນແນວທາງການແກ້ໄຂບັນຫາການຂາດແຄນຄູ, ລວມເຖິງການປະລະການຮຽນຂອງນັກຮຽນໃນຂັ້ນຕ່າງໆ, ລວມເຖິງການແກ້ບັນຫາຄູອາສາທີ່ຄົງຄ້າງມາຫຼາຍປີ. ລັດຖະບານຈຶ່ງໄດ້ອອກມະຕິເລກທີ 09/ລບ ມອບໃຫ້ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ ເປັນເຈົ້າການໃນດຳເນີນການແກ້ໄຂບັນຫາດັ່ງກ່າວ.